ດ້ານການເກັບລາຍຮັບ, ອັດຊ່ອງວ່າງທີ່ຮົ່ວໄຫຼ, ໂດຍສະເພາະການນຳເຂົ້າສິນຄ້າຈາກຕ່າງປະເທດເຂົ້າມາພາຍໃນປະເທດເຮົາ. ບັນຫານີ້ແມ່ນບັນຫາໃຫຍ່ທີ່ສົ່ງຜົນກະທົບໂດຍກົງຕໍ່ການສົ່ງເສີມການຜະລິດພາຍໃນ ແລະ ການຮົ່ວໄຫຼຂອງເງິນຕາອອກໄປນອກປະເທດ. ຂ້າພະເຈົ້າ ບຸນຕາ ເທບພະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍປະກອບຄຳເຫັນ. ກ່ອນອື່ນໝົດ ຂໍສະແດງຄວາມເອກະພາບຊົມເຊີຍຕໍ່ລັດຖະບານ ແລະ ຄຳຄິດເຫັນຂອງບັນດາສະມາຊິກສະພາ, ໂດຍສະເພາະແມ່ນຄຳເຫັນຕາງໜ້າຄະນະປະຈຳສະພາແຫ່ງຊາດ. ຂ້າພະເຈົ້າຂໍມີຄຳເຫັນອັນທີ 1 ກ່ຽວກັບແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ດ້ານການເກັບລາຍຮັບ, ອັດຊ່ອງວ່າງທີ່ຮົ່ວໄຫຼ, ໂດຍສະເພາະການນຳເຂົ້າສິນຄ້າຈາກຕ່າງປະເທດເຂົ້າມາພາຍໃນປະເທດເຮົາ. ບັນຫານີ້ແມ່ນບັນຫາໃຫຍ່ທີ່ສົ່ງຜົນກະທົບໂດຍກົງຕໍ່ການສົ່ງເສີມການຜະລິດພາຍໃນ ແລະ ການຮົ່ວໄຫຼຂອງເງິນຕາອອກໄປນອກປະເທດ, ເຊັ່ນ ສິນຄ້າທີ່ເຂົ້າມາຂາຍຢູ່ທ້ອງຕະຫຼາດ ແລະ ບໍລິໂພກແບບເປີດເຜີຍຢູ່ໃນທຸກຮ້ານທົ່ວສັງຄົມຂອງລາວເຮົາ ບໍ່ມີສະແຕັມການເກັບພາສີອາກອນ ສ່ວນຫຼາຍນະ, ສ່ວນຫຼາຍຍັງມີຫຼາຍ ຈາກສະແຕັມດັ່ງກ່າວແມ່ນຈາກກະຊວງການເງິນ, ຖືວ່າຍັງຄ້າຂາຍຊື້ກັນໄດ້ຢ່າງເສລີ. ບັນຫານີ້ແມ່ນບໍ່ເກີດແຫ່ງຄວາມບໍ່ຍຸຕິທຳຕໍ່ຜູ້ປະກອບການບໍລິສັດທີ່ມີຄວາມຈິງໃຈປະຕິບັດຕາມກົດໝາຍແທ້. ດັ່ງນັ້ນຈຶ່ງເຮັດໃຫ້ບັນຫານີ້ ຂາຍສິນຄ້າຕາມວາງນັ້ນເປັນຂອງປອມຂອງແທ້ກໍບໍ່ຮູ້ ເພາະວ່າບໍ່ມີສະແຕັມຜ່ານຈາກພາສີອາກອນອື່ນໆ. ອັນນີ້ເຮົາຄວນຄົ້ນຄວ້າເບິ່ງ, ຖ້າເຮົາອັດຊ່ອງວ່າງໂຕນີ້ ທຸກຮ້ານທີ່ຈະຂາຍເຄື່ອງນຳເຂົ້າມາຕ້ອງຕິດສະແຕັມຈາກກະຊວງການເງິນເທົ່ານັ້ນ. ຄັນແນມເຫັນລະບໍ່ມີລະຖືວ່າຜິດກົດໝາຍ, ສາມາດສະເໜີ ຫຼືວ່າປັບໃໝອື່ນໆໄດ້. ອັນນີ້ ສະນັ້ນບັນຫານີ້ຈຶ່ງເຫັນວ່າເປັນບັນຫາທີ່ສຳຄັນ ແລະ ແຕ່ກໍຂ້າພະເຈົ້າສະເໜີອັນນີ້ກໍເຊື່ອໝັ້ນວ່າລັດຖະບານກໍຄົງຈະໄດ້ຈັດຕັ້ງປະຕິບັດມາແລ້ວ, ແຕ່ວ່າຍັງຖືວ່າຍັງບໍ່ທັນໄດ້ເອົາໃຈໃສ່ຢ່າງທີ່ຄວນ, ຍັງເຫັນຫຼາຍ. ອັນນີ້ເປັນບັນຫາໜຶ່ງທີ່ຂ້າພະເຈົ້າຢາກສະເໜີ. ກ່ຽວກັບບັນຫາທີສອງ ແມ່ນກ່ຽວກັບແຜນພັດທະນາເສດຖະກິດສັງຄົມໃນຂົງເຂດວັດທະນະທຳສັງຄົມ ແມ່ນຂ້າພະເຈົ້າຢາກສະເໜີແນວນີ້. ອັນທີໜຶ່ງ ກ່ຽວກັບໂຄງການອາຫານທ່ຽງຂອງໂຮງຮຽນປີ 2026 ກໍຄືເຮົາຮູ້ນຳກັນແລ້ວວ່າອົງການສາກົນຈະບໍ່ຊ່ວຍເຫຼືອພວກເຮົາແລ້ວ, ຈະພະຍາຍາມຕັດລົງ ຕັດລົງຈະໝົດ. ສະນັ້ນ ແຜນ 5 ປີນີ້ ຖ້າເຮົາບໍ່ກຳນົດຊັດເຈນ, ເຂົາເຫັນຢູ່ວ່າມີໃນແຜນນັ້ນ, ແຕ່ເວົ້າລວມໆ ຄັນເຮົາບໍ່ມີກຳນົດອອກເປັນແຜນການໂຄງການ, ອອກເປັນມະຕິສະພາໃນຄັ້ງນີ້ເລີຍນະ ແລ້ວກໍມີງົບສະເພາະ, ບໍ່ແມ່ນງົບລວມຢູ່ໃນສຶກສາ, ຄັນຊັ້ນມັນຊິແຍກບໍ່ອອກຍາກ. ສະເພາະເລີຍ ແລ້ວເຮົາຈະໄດ້ວ່າງົບຈຳນວນເທົ່ານັ້ນຈະເຮັດສ່ຳໃດກ່ອນ, ແລ້ວກໍ ເພາະວ່າເວລາມີອາຫານທ່ຽງໃນໂຮງຮຽນນີ້ ຖືວ່າໂຮງຮຽນນີ້ມີນັກຮຽນຫຼາຍເດ້. ອັນນີ້ດີ, ອັນນີ້ລະເປັນການທີ່ວ່າໃຫ້ຖືເປັນຈຸດສຸມສູ້ຊົນແກ້ໄຂບັນຫານີ້ ກໍເປັນການສົ່ງເສີມການພັດທະນາຄົນດີ ເພື່ອມາພັດທະນາປະເທດຊາດໃນອະນາຄົດທີ່ຍືນຍົງ ຕາມນະໂຍບາຍຂອງພັກ ເອົາການສຶກສາໄປກ່ອນບາດກ້າວໜຶ່ງ ເພາະວ່າການສຶກສາສ້າງຄົນ, ຄົນສ້າງຊາດ. ອັນນີ້ອັນທີໜຶ່ງ ຂອງຂົງເຂດວັດທະນະທຳສັງຄົມ. ອັນທີສອງ ກ່ຽວກັບວຽກງານສາທາລະນະສຸກ ແມ່ນວຽກໜຶ່ງທີ່ມີຄວາມສຳຄັນທີ່ສຸດ ເພາະວ່າຄົນເຮົານີ້ນັບແຕ່ເກີດລົງມາກໍແມ່ນຜ່ານໂຮງໝໍ, ເປັນເດັກນ້ອຍຈົນຮອດຜູ້ເຖົ້າກໍຜ່ານໂຮງໝໍ, ເສຍຊີວິດກໍຕ້ອງໄດ້ໄປຢັ້ງຢືນ ຫຼື ຜ່ານໂຮງໝໍອື່ນໆ. ຖືວ່າວຽກສາທາລະນະສຸກອັນນີ້ມັນມີຄວາມສຳຄັນຫຼາຍ. ເພາະວ່າດຽວນີ້ພື້ນຖານໂຄງລ່າງສະຖາບັນການແພດຫຍັງນີ້ ຖືວ່າມີຫຼາຍເນາະ ທັງເອກະຊົນ ແລະ ລັດ. ດັ່ງນັ້ນ ເຮົາຕ້ອງຍົກສູງບັນຫານີ້. ອັນນີ້ຂ້າພະເຈົ້າເຫັນວ່າຫຼາຍອັນຍັງບໍ່ທັນຕອບສະໜອງໄດ້, ແຕ່ຂ້າພະເຈົ້າຢາກຕັ້ງສະເພາະວ່າ ດຽວນີ້ນີ້ ຄົນລາວທີ່ມີເງິນໄປປິ່ນປົວຢູ່ຕ່າງປະເທດ, ປ່ຽນໝາກໄຂ່ຫຼັງ, ປ່ຽນອັນອື່ນໃຫຍ່ໆ ເສຍເງິນຫຼາຍ, ເງິນຕາອອກໄປຫຼາຍ. ແຕ່ວ່າການຂ້າພະເຈົ້າລົງຕິດຕາມກວດການຳພ້ອມດ້ວຍຄະນະ ເຫັນວ່າຢູ່ລາວກໍສາມາດເຮັດໄດ້, ແຕ່ວ່າຕ້ອງໄດ້ນຳເຂົ້າຊ່ຽວຊານຜູ້ທີ່ເກັ່ງຈາກຕ່າງປະເທດ ເພື່ອມາໃຫ້ບົດຮຽນ ແລະ ນຳພາ ແລະ ອື່ນໆ. ແຕ່ວ່າການນຳເຂົ້າມາມີນິຕິກຳຕົວໜຶ່ງ ທີ່ວ່າເກັບພາສີອາກອນຄ່ານຳເຂົ້າຕໍ່ຄັ້ງຕໍ່ທ່ານໜຶ່ງຂອງຊ່ຽວຊານ, ສະຫຼຸບໝົດເງິນ 5-6 ພັນໂດລາ. ສະນັ້ນໂຮງໝໍຈຶ່ງບໍ່ສາມາດຈ້າງໄດ້. ຖ້າເຮົາປົດອັນຕົວນີ້ໃຫ້ເພິ່ນເຂົ້າມາ, ເຮົາຈະໄດ້ບົດຮຽນ ແລ້ວກໍຜ່າຕັດຢູ່ພາຍໃນເຮົາ, ອັນນີ້ກໍຈະຖືກລົງ. ຄັນວ່າຊັ້ນເພິ່ນວ່າໄລ່ມັນຖືກແພງຂຶ້ນລະ ສຸດທ້າຍມາປິ່ນປົວບໍ່ໄດ້ ລະກໍຕ້ອງໄປປົວຢູ່ນອກ. ອັນນີ້ກໍເປັນບັນຫາໜຶ່ງ ເຮົາຕ້ອງໄດ້ແກ້ ຕ້ອງໄດ້ຄົ້ນຄວ້າ. ອັນນີ້ຂ້າພະເຈົ້າກໍຄິດວ່າແນວນັ້ນ. ອັນທີສາມ ກ່ຽວກັບການປະຕິບັດກົດໝາຍວ່າດ້ວຍເຄື່ອງດື່ມທີ່ມີທາດເຫຼົ້າ, ເຊິ່ງເຫັນວ່າບັນຫານີ້ທີ່ຍັງບໍ່ທັນສອດຄ່ອງກັບນິຕິກຳລຸ່ມກົດໝາຍຈຳນວນໜຶ່ງ, ເວົ້າລວມເວົ້າສະເພາະເຄື່ອງດື່ມທີ່ມີທາດເຫຼົ້າທຸກມື້ນີ້ແມ່ນເຂົາໃຫ້ສາຍາມເຮົາອັນອື່ນໆຫັ້ນແຫຼະ, ເຮົາກໍຟັງກໍບໍ່ຢາກມ່ວນວ່າຄົນລາວອັນນັ້ນອັນນີ້ ເລື່ອງເຫຼົ້າເລື່ອງຫຍັງອັນນີ້. ແຕ່ວ່າຂ້າພະເຈົ້າກໍເຫັນບົດຮຽນຢູ່ຕ່າງປະເທດຫັ້ນນະ, ເຂົາເຈົ້າມີເຄື່ອງດື່ມທີ່ເປັນເບຍເປັນເຫຼົ້າ ແຕ່ວ່າມີທາດແອລກໍຮໍ 0 ເປີເຊັນ 0 ເປີເຊັນ ຖ້າລາຄາຖືກ ລາຄາຖືກ. ແລ້ວບາດນີ້ເວລາໄປນຳສັງຄົມ ຄົນມັກກິນເຫຼົ້າ ຕ້ອງກິນໂຕມີແອລກໍຮໍສູງ ເສຍສຸຂະພາບ ຕ້ອງຂາຍແພງໆ ນຳເຂົ້າຫຼາຍ ທາດແອລກໍຮໍນີ້ ເບຍສົດ ເບຍນັ້ນກໍມີໝົດ ເບຍຕ່າງປະເທດມີໝົດ ແຕ່ວ່າຂາຍນຳທຳມະດາ ເຮົາຕ້ອງຂາຍໂຕນີ້ແພງ ແລ້ວເອົາເບຍທີ່ບໍ່ມີທາດເຫຼົ້າຫັ້ນ ຫຼືວ່າເຄື່ອງດື່ມທີ່ບໍ່ມີທາດເຫຼົ້າເຂົ້າມາຫຼາຍກວ່າ ແລ້ວວ່າເຂົາເຈົ້າຈະມັກກິນໂຕນີ້ ໄປນຳສັງຄົມກໍບໍ່ຢ້ານ ກໍກິນໄດ້ ບໍ່ບັງຄັບກັນ ເປັນເບຍຄືກັນ ເປັນເຫຼົ້າຄືກັນ ແຕ່ບໍ່ມີທາດເຫຼົ້າ ບໍ່ທຳລາຍສຸຂະພາບ. ແຕ່ວ່າບັນຫານີ້ແມ່ນວ່າມີນິຕິກຳໂຕໜຶ່ງໄດ້ອອກມາວ່າ ລາວເຮົານີ້ເກັບເຄື່ອງດື່ມທີ່ບໍ່ມີທາດເຫຼົ້າ 0 ເປີເຊັນ 20 ເປີເຊັນ ແຕ່ຫຼາຍປະເທດບໍ່ເກັບ ກຳປູເຈຍເກັບ 4 ເປີເຊັນ ມີບາງປະເທດເກັບແຕ່ 5 ຫຼື 4 ແລະ ບາງປະເທດບໍ່ເກັບ ແຕ່ລາວເຮົາປະເທດດຽວເກັບ 20 ເປີເຊັນ. ດັ່ງນັ້ນເຂົາຈຶ່ງບໍ່ເຊົາ ເພື່ອຫຼຸດຜ່ອນຄົນທີ່ຈະກິນເຫຼົ້າມີດີກຣີທາດແອລກໍຮໍສູງຫັ້ນລົງໄດ້. ດັ່ງນັ້ນວ່າເຂົາຢາກຜະລິດຢູ່ໃນລາວ ເຄື່ອງດື່ມທີ່ວ່າລາວ ແຕ່ວ່າວັດຖຸດິບບາງອັນຕ້ອງນຳເຂົ້າ ແຕ່ວ່າໄດ້ເສຍພາສີອາກອນແພງຫຼາຍ ອັນນີ້ມັນເຂົາບໍ່ສາມາດນຳເຂົ້າ. ຖ້າເຮົາຄົ້ນຄວ້າພິຈາລະນາໂຕນີ້ ບາງເທື່ອຄົນລາວກໍຜ່ອນລົງມາກິນໂຕນີ້ ຢາກມີສັງຄົມກໍກິນໄດ້ ມ່ວນໄດ້ຄືໝູ່ ແຕ່ບໍ່ມີແອລກໍຮໍໄປທຳລາຍຮ່າງກາຍ. ອັນນີ້ຂ້າພະເຈົ້າກໍຄິດວ່າເປັນອັນດີຕໍ່ສັງຄົມ. ດັ່ງນັ້ນຂ້າພະເຈົ້າມີບາງຄຳຄິດເຫັນເພື່ອແລກປ່ຽນນຳລັດຖະບານ. ດັ່ງນັ້ນແຫຼະ ຜ່ານຄະນະປະທານໄປ ຂໍຂອບໃຈ.